ຝົນຕົກຊ້ຳເນາະ ມື້ຄືນນີ້ກໍ ທຳມະຊາດຂ້ອຍ ເຫຼືອໃຈຂ້ອຍຈັງວ່າ. ໂອ້ ຝົນກໍຕົກຮຳ ເຂົ້າຍັງບັກຫຼາຍໄຮ່ ແປດເກົ້າໄຮ່ 10 ໄຮ່ພຸ້ນ. ກ່ຽວວານນີ້ເດ້. ແມ່ນເນາະ. ເທົ່ານັ້ນແຫຼະ ເມື່ອຍນຳຝົນນີ້ກໍປານນັ້ນ. ແຊ່ຢູ່ຕິ ເບື່ອຝົນອີກແລ້ວ ແທ້ກໍມາ ມັນປວດຕິ ມັນຄູ່ແຂ່ງເຂົ້າມາບໍ່ໄດ້ນີ້ ກາງຄືນມາແລ້ວ ຢາກຄູ່ແລ້ວມັນເມື່ອຍໆເນາະ. ຢາກພີກມາພີກ ມັນອັນເຄື່ອງຕົວນີ້ກໍເຈັບອີກ. ດຽວນີ້ແຫຼະມັນໄຄແລ້ວ ຂ້າໝໍນີ້ມາສັກຢາໃຫ້ນີ້. ແພໄປສັກຢາໃຫ້ນີ້ ມັນວ່າຄັນຍັງນັ້ນແຮງຫຼາຍກໍມື້ແລງມັນໃຫ້ໂທເອົາມັນມາສັກໃຫ້ອີກ. ປາດໂທ້ ໄອ້ສັດ ຂ້ອຍເຈັບຄັກເຈັບແນ່. ຜູ້ເຖົ້າຢູ່ອຸບົນນັ້ນ ໂທມາໃສ່ໝູ່ເຈົ້າເລີຍນະ ໂທຖາມເລີຍ ລາວວ່າຈັກວ່າກະລິລະທັບຂ້ອຍນີ້ວ່າ ຂ້ອຍກະເປັນໄດ໋ລາວວ່າ. ລາວບອກນັ້ນ ໂທຫາແລ້ວລາວວ່າ ຊຸມຊາວສັ່ນຊາວຫຍັງຫຼາຍບ່ອນດອກລາວເວົ້າ. ເຂົາເບົາແຫຼເດ້ລາວ ລາວເຫັນແດ່ມື້ອັນເຈົ້າມາຖ່າຍຂ້ອຍຕອນນັ້ນ ທີ່ນາຍອັນນັ້ນມາ ຕຶກແຮບໍ່? ມື້ຕຶກແຮບໍ່? ຕອນຊື່ນີ້ເນາະ. ເຖົ້າຢູ່ອັນນັ້ນນະ. ລາວຕິດຕາມຕະຫຼອດເລີຍເນາະພໍ່ໃຫຍ່ເນາະ. ໂອ້ຍ ຫວ່າງເຊົ້ານີ້ກໍແຕ່ເຊົ້າພຸ້ນ ໂທມາຫາ ເປັນໄດໄຄແລ້ວບໍ່ຕູ້ ລາວວ່າ. ໂອ້ຍ ກໍບໍ່ໄດ້ໄຄແລ້ວວ່າ ເຮັດຈັ່ງໃດ. ມື້ນີ້ລາວເຫັນແລ້ວມື້ນີ້ນະ. ນີ້ແຫຼະ ຊິຖ່າຍ FC ເບິ່ງນີ້ແຫຼ້ວ. FC ຜູ້ໃດ FC ເພິ່ນຢາກຊ່ອຍ ພໍ່ໃຫຍ່ກໍຊ່ອຍເດີ ພໍ່ແມ່ພີ່ນ້ອງເອີຍ. ເຈັບຂາເດ້ບາດນີ້ ເຮັດໄດ້ບາດນີ້. ຄັກເຈັບແນ່ ເຈັບອີ່ຫຼີລາວນະ. ຈົນນ້ຳຕາໄຫຼນະພໍ່ໃຫຍ່ເນາະ ເຫຼືອໃຈ. ໂອ້ຍ ມັນເຫຼືອໃຈ ຂ້ອຍຈົນໄຫ້ເນາະ. ຈັກຊ່ຳໃດແລ້ວໄຫ້. ເຫຼືອໃຈ. ຊິໄດ້ເມືອຢູ່ບໍ່ໄອ້ສັນ? ຢູ່ນຳພໍ່ໃຫຍ່ກ່ອນເດີ. ດັງໄຟຍ່າງຂອງເພິ່ນເນາະ. ຫ້ອຍ ຂ້ອຍຈົນຫຼົງເວົ້າແລ້ວ ລູກນັ້ນ ສູຊິມາດູແລກູຫຼືບໍ່ວະ? ສູຢາກໄດ້ແຕ່ນາ ຖ້າກູຕາຍແລ້ວ ສູຊິແລ້ວກັນເອົານາ ບໍ່ໄດ້ດອກວ່າ ກູບອກນ້ອງກູພໍແຮງແລ້ວ. ເນາະ ໃບຕາດິນກູມອບໃຫ້ນ້ອງກູແລ້ວ ຄັນກູເອົາເມຍນັ້ນ ກູກໍຊິໃຫ້ຢູ່ວ່າ ຈັກພໍເປັນພູດ ກູຊິມອບໃຫ້ເມຍກູເບິດນານີ້ ນັບແຕ່ວ່າໄກ່ໂຕໜຶ່ງວ່າ ເວົ້າກັບລູກເຊົ້ານີ້ ລູກກໍ ໂອ້ຍ ບໍ່ວ່າດອກພໍ່ເອີຍ ຄັນວ່າເຈົ້າເຈັບແຮງກໍຊິເມືອ ບໍ່ມາກໍຢ່າ ເພື່ອສູຊິມາແຕ່ພຸ້ນມາພີ້ນະກໍພໍແຮງແລ້ວ ຄັນສູມີເງິນມີຄຳແລ້ວກໍ ສົ່ງເງິນ ຝາກມາໃຫ້ກູນີ້. ໂຕນັ້ນເນາະ ພໍ່ໃຫຍ່ເນາະ ສັກຢາກູວ່າ. ບໍ່ເປັນຫຍັງ ໂຕມັນງາມ. ແລ້ວອ້າຍແພມາສັກແລ້ວ ໃຫ້ເວົ້ານຳອ້າຍແພແດ່ເດີ ຊິແມ່ນຢາກຂໍເວົ້າວ່າ ບັດໄດ້ເງິນແລ້ວຊິຝາກມາໃຫ້ຫັ້ນແຫຼະ. ຊິເຮັດແນວໃດບາດນີ້ ເລີຍບໍ່ໄດ້ບອກດອກ. ບັດນີ້ບັກແພເມືອແລ້ວຈັ່ງໂທບອກມັນ ບັກອັນນັ້ນ ບັກອັນເຈົ້າໄປອັນຜູກແຂນນຳຫັ້ນນາ. ໂດຍ ບັກອັນນັ້ນແຫຼະ ຂ້ອຍແຕ່ງເມຍໃຫ້ມັນ ບັກອັນນີ້ນະ. ເທິງແຕ່ງເມຍກໍເທິງຮັບເບິດນັ້ນແຫຼະ ນ້ຳຕານສານຕົມໃບອັນບັນທອກບັນທຶກກໍຢູ່ນຳຂ້ອຍນີ້ເບິດ ບັກອັນນີ້ນະ. ໄປຫັ້ນລະບໍ່ມີຫຍັງໃຜດອກ ຄືກັນເຂົາເຂົ້າມາກີ້ນີ້ ມາຜູກແຂນໃຫ້ຂ້ອຍນີ້. ລູກນະມາເບິດຫົກຄົນ ມາຜູກແຂນ ເຂົາຈັ່ງໄດ້ເມືອມານອນຢູ່ນີ້. ຕື່ນມາເຊົ້າກໍເມືອນອນຢູ່ອັນນຳອັນນ້ອງຊາຍຜູ້ອັນນັ້ນແຫຼະ. ຢູ່ອັນບ້ານຫົວເມືອງຫັ້ນແຫຼະ ເຂົາກໍເມືອບາດນີ້ຊີ້ນະ. ອັນນັ້ນແຫຼະ ເວົ້າກັບລູກເບິດຫົກຄົນ ສູນັ້ນໃຜຊິເບິ່ງ ກູກໍເບິ່ງ ຫາກແຕ່ວ່າເລື່ອງນານີ້ນັ້ນ ຄັນໃຜມາເອົາກູ ດູແລກູ ເບິດອາຍຸກູບໍ່ ຫຼືແນວໃດກະ ກູຊິມອບໃຫ້ເມຍກູ ສ່ວນໜຶ່ງຊິໃຫ້ສູ ສ່ວນໜຶ່ງກູຊິໃຫ້ເມຍກູໄດ໋ວ່າ. ເວົ້າງ່າຍໆ ສົມບັດພໍ່ໃຫຍ່ນັ້ນ ຊິມອບໃຫ້ເນາະ. ມອບໂລດໄດ໋ ບາດນີ້ຂ້ອຍເຊັນເມືອນອກແຂວງໂລດໄດ໋ ເມຍນີ້ໄດ໋. ບໍ່ແມ່ນຂ້ອຍຊິວ່າ ໂອ້ຍ ກອບໂກຍວ່າເອົາເມຍມາຊື່ໆ ບໍ່ ບາດນີ້ຂ້ອຍເຊັນໃຫ້ໂລດ. ຂ້ອຍຊິມອບເບິດ ຖ້າວ່າເມືອບໍ່ມີຫົວຕີນໄປນອນ ຂ້ອຍບໍ່ໃຫ້ຫຍັງໄດ໋. ຝົນຕົກບໍ່? ເຈົ້າແລ້ວໄປໃສ? ຄັນວ່າມາຢູ່ນຳຂ້ອຍນີ້ ຕາຍກັບເຂົ້າເນົ່າກັບຂານີ້ ຂ້ອຍບໍ່ໃຫ້ໃຜ ສ່ວນໜຶ່ງຂ້ອຍກໍຊິໃຫ້ຢູ່ລູກ ເພາະວ່າເຂົາເບິ່ງດູແລຂ້ອຍໄປນີ້ນະ. ຄືປີນີ້ແຫຼະ ບໍ່ ພໍ່ໃຫຍ່ ຍັງຍ່າງໄດ້ຢູ່ບໍ່ຊະ? ດຽວນີ້ຍ່າງ ບໍ່ໄດ້ແລ້ວ. ໂອ້ ໂຕ ມັນຄູ່ບໍ່ໄດ້ເດ້ ຄູ່ເຂົ້າມາບັດນີ້ ມັນຕີງບໍ່ໄດ້ນີ້ ມັນຂັດຢູ່ໃນນີ້. ຍ່າງກໍບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ບາດເຮັດໄດ້ເດ້ບາດນີ້ ບັດໜຶ້ງເຂົ້າເປົ່າໄຟເຂົາມາເຮັດໃຫ້ບໍ່ພໍ່ໃຫຍ່ບາດນີ້? ນ້ອງຂ້ອຍແຫຼະ. ຫັ້ນເດ້ ເຂົ້າຂ້ອຍມາກໍບໍ່ທັນໄດ້ໜຶ້ງ ເທົ່າໃດເຂົ້າຂ້ອຍມານະ. ໄປຊັດມືເບົາແຫຼຢູ່ນຳ. ໃຫ້ບ່າວແຫຼ້ຢູ່ນຳບໍ? ວ້າໂທ້ ເອື້ອຍຊັ້ນບໍ່ຢູ່ບໍ? ຄາວຽກ ຄາວຽກບໍ? ໂອ້ ກໍບ່າວແຫຼ້ຢູ່ ເອື້ອຍຊັ້ນກໍໄດ້ຢູ່ແລ້ວ ຢູ່ໃຫ້ກຳລັງໃຈນຳໃດ ກຳລັງໃຈນຳໃດເນາະ ພໍ່ໃຫຍ່ເນາະ. ເຮັດຢູ່ເຮັດກິນ ສາທຸແຫຼະ ກໍວ່າເອື້ອຍນ້ອງວ່າເບິ່ງຢູ່ ເບິ່ງກຳລັງໃຈ ເອົາກຳລັງໃຈໃຫ້ນີ້ກໍສາທຸ. ຂ້ອຍຈັ່ງວ່າ ໂອ້ຍ ອັນນັ້ນນະ ຊາວແຕນມື້ນັ້ນ ຊາວແຕນຫຼັກ 6 ມາຂໍເຂົ້າ. ແປວ່າຊາວແຕນນະບໍ່ແມ່ນດອກ ອັນສ່ຽວລາວນະ ຄົນບ້ານດົງແປນນະ ເປັນສ່ຽວກັນກັບໝໍນັ້ນ ແລ້ວມາເອົາຊາວແຕນ. ແລ້ວຊາວແຕນລະມາຂໍເຂົ້ານຳ ຂ້ອຍເອົາໃຫ້ສອງຊອບ ເຂົ້າເປືອກນັ້ນ. ໂດຍ ໂດຍ. ເມືອສີມາແລ້ວກໍມາມື້ເຊົ້າດອກ ຊ່ຳນີ້ແຫຼະມາ. ຜົວເພິ່ນນັ້ນເປັນ ລປພ ແລ້ວມັນບໍ່ທັນສິ້ນເດືອນເດ້ ບັດນີ້ບໍ່ມີເຂົ້າ ເພິ່ນກໍເອົາໃຫ້ສອງຊອບ ເມືອສີຢູ່ບ້ານນ້ຳເມົາກໍເມືອເລີຍ ລາວຂີ່ລົດຈັກມາກັບຫຼານ. ນັ້ນ ໃຜໂທມາບັດນີ້? ໂອ້ຍ ມັນບໍ່ເວົ້າດອກ ບໍ່ແລ້ວ. ເຂົາໂທຖາມຂ່າວຄາວບໍ່ຈັກ ລົດລົ້ມລົດເຈືອກນີ້ບໍ່ຈັກນີ້ ພໍ່ໃຫຍ່ຮັບເບິ່ງດູ. ອາໂລ. ອັນໃດ ໂຕໃດເນາະ? ຂ້ອຍໂທຫາເຈົ້າ ລົດຂ້ອຍລົງວານນີ້ ຂ້ອຍເຈັບຈົນວ່າຂ້ອຍໄຫ້ຄືນນີ້ ຈົນຂ້ອຍຊິຕາຍ. ລົດຂ້ອຍລົງ ມັນພະລາດຕອນນັ້ນ ຝົນຕົກຫັ້ນເດ້ ມັນຕົກລົງນະ ໃສ່ຮອຍລົດໄຖນະ ກໍພໍດີລົງທາງນີ້ ກໍເຕັງຂາຂ້ອຍນີ້ ຈົນວ່າຂ້ອຍດຶງອອກເປັນ 20 ນາທີ ຈຶ່ງໄດ້ອອກແຕ່ລົດ ມັນໜັກ. ຄືນນີ້ຂ້ອຍຈົນໄຂ້ ຂ້ອຍຈົນໄຫ້ຄືນນີ້. ໂອ້ ບໍ່ແລ້ວ ລົດນ້ອຍ ແລ້ວກໍລົດໃຫຍ່ ຂ້ອຍກໍຕາຍແຕ່ວານນີ້ພຸ້ນແລ້ວ ລົດຈັກນີ້. ນັ້ນແຫຼະ ຈັ່ງໂທຫາເຈົ້ານັ້ນ ໂທໃສ່ເບິດນະ ຢູ່ໃສກໍດີ ຂ້ອຍໂທວານນີ້ນະ. ແນວໃດອັນ ຮະ? ບໍ່ທັນໄດ້ຂຶ້ນໄປແລ້ວ ຄັນຂ້ອຍບໍ່ເຊົາພຸ້ນ. ແຮງເຈັບຂາເຈັບແຂ້ງຈ້ຳເນາະ. ແນວໃດກໍພະຍາຍາມຖ້າຂ້ອຍເດີ. ບອກພໍ່ບ້ານເພິ່ນແດ່. ແນວໃດກໍຂ້ອຍຊິຂຶ້ນນັ້ນລະ ຟັງເບິ່ງຊະກ່ອນ ຂ້ອຍກໍຊິເອົາບ່າວແຫຼ້ນີ້ແຫຼະໄປນຳ ຜູ້ເຄີຍໄປນຳຂ້ອຍນັ້ນແຫຼະ. ຂ້ອຍບໍ່ປະບ່າວແຫຼ້ດອກ. ແນວໃດກໍດີ. ຊ່ຳນີ້ກ່ອນ ບໍ່ເປັນຫຍັງ ບໍ່ເປັນຫຍັງ. ບ່ອນເຮົາໄປເຮືອນເດ້ ທີ່ເຮືອນນັ້ນ ຄຳໝັ້ນຫັ້ນເດ້. ໂອ້ ຢູ່ເມືອງນອງ. ມີວຽກມາອີກບໍ່ພໍ່ໃຫຍ່? ປາດໂທ້ ວຽກພິລຶກເລີຍເນາະ. ໄປໄດ້ອັນ ເຂົາອັນຕ້ອງການກັບຂ້ອຍນັ້ນ ເຈົ້າຢ່າປະອັນຂັບລົດນັ້ນ. ໃນອັນຊາດນີ້ນັ້ນ ເຈົ້າບໍ່ຂັບແລ້ວລົດນັ້ນ. ເຈົ້າບໍ່ຄິດບໍ່ເຫັນໂລດ ຂ້ອຍບອກເຈົ້າເທົ່ານີ້ແຫຼະ. ລວຍແລ້ວເນາະພໍ່ໃຫຍ່ເນາະ. ໂອ້ຍ ຢ່າງຕ່ຳກໍມີດອກຜູ້ໜຶ່ງ 2-3 ລ້ານນັ້ນ. 2-3 ລ້ານບາດໄດ໋ ບໍ່ແມ່ນກີບໄດ໋. ຫັ້ນ ວ່າຊັ້ນບໍ່ຢາກໄດ້ບໍ່? ຂ້ອຍເວົ້າແຈ້ງໂລດໄດ໋ ອັນນີ້ໄດ໋. ເງິນບໍ່ຢາກໄດ້. ບ້ານປໍແຫຼະໂທມານີ້ນະ. ຢາກໄດ້ບໍ່ດອກ ທີ່ເວົ້າອຳຫອມໄປຈັ່ງ ເງິນນະ ພໍ່ບ້ານນັ້ນ ໃຫ້ຂ້ອຍຂຶ້ນໄປເດນີ້ ພໍ່ບ້ານບ້ານປໍ. ບໍ່ຢາກໄດ້ເງິນ. ໂອ້ ແຕ່ເຈົ້າໄປນຳຂ້ອຍຫາກເຈົ້າບໍ່ຮູ້ຈັກດອກ ຂ້ອຍໄປເບິ່ງເຄື່ອງນັ້ນ ມື້ນັ້ນນະ. ພຸ້ນ ຢູ່ພູພຸ້ນ. ເຂົາເອົາຂ້ອຍຂຶ້ນໄປ. ໂອ້ຍ ຫາກເສຍດາຍແຕ່ເຈັບຂາແຫຼະເນາະພໍ່ໃຫຍ່ເນາະ. ແຕ່ກີ້ຂ້ອຍວ່າອອກພັນສາຂ້ອຍຍັງຊິຂຶ້ນໄປ ວ່າບາດນີ້ແຫຼະຂ້ອຍເຈັບຂາແລ້ວ ຂ້ອຍໂທບອກເຂົາວານນີ້ນະ ຈຽກບອກວ່າຂ້ອຍເຈັບຂາໄປບໍ່ໄດ້ນີ້ແຫຼະ. ນ້ຳໜັກມັນ 5 ໂລ ຍັງຊິໄປເອົານັ້ນ. ຂອງດີເນາະພໍ່ໃຫຍ່ເນາະ. ດີນັ້ນແຫຼະ ຂາຍກະຊີວັງ ໂຍດໄດ້ແລ້ວຫວ່າງ 20 ກວ່າລ້ານບາດນີ້. ອໍ ໂຕ ໄດ້ກໍລວຍແລ້ວເນາະພໍ່ໃຫຍ່ເນາະ. ເຈົ້າເຂົາເດ້ ມັນກໍຫຼາຍຄົນ ສາມສີ່ຄົນພຸ້ນແຫຼະ. ພໍດີຢາກເຮັດວຽກເລີຍ ບ່າວແຫຼ້ກໍໄດ້. ໂອ້ຍ ເຈົ້າບໍ່ຢາກ ເຈົ້າ ຂ້ອຍຈະວ່າມັນລືມໂລດແຫຼະ. ຫຼາຍ ໃຫ້ເອື້ອຍສັນມານອນເຝົ້ານຳເນາະ ເອື້ອຍສັນເນາະ. ມາອີ່ຫຼີບໍ່ເອື້ອຍສັນ? ນອນບໍ່ທີມງານ ນັ້ນແຫຼະ ໂທຖາມເພິ່ນວ່າແລ້ວແລ້ວບໍ່ນາ ຍັງ. ນອນບໍ່ທີມງານ. ພໍ່ໃຫຍ່ໂທຖາມເອື້ອຍສັນນີ້. ຖາມແລ້ວ ຖາມລາວກ່ອນ ຍັງບໍ່ແລ້ວ ລາວວ່າຍັງຂົນ ຂ້ອຍນະຂົນແລ້ວແລ້ວ ຫາກແຕ່ຍັງປັ່ນດຽວນີ້ນັ້ນ ກໍຊິໄດ້ດອກ ຫວ່າງ 30 ກັບຊ່ຳຊິກິນນະ ຂ້ອຍນະ. ຜູ້ດຽວ ຫຼາຍຄົນກໍຜູ້ດຽວກໍບໍ່ເບິດດອກ. ໂຢ ຈັກຜູ້ດຽວຈັກສອງເລີຍເນາະ. ມັນດີມັນເຊົານີ້ກໍມີຜູ້ມັກຜູ້ຮັກ ຂ້ອຍກໍເອົາມາແລ້ວຢູ່ນຳຂ້ອຍ. ບໍ່ຊິວົນໄປສັງ ບໍ່ເບິດດອກ. ສອງກັນເນາະ. ເອີ ສອງກໍບໍ່ເບິດ ສອງສາມກໍບໍ່ເບິດດອກ ເບິດກໍຊື້ກິນເນາະ. ແມ່ນແລ້ວ ພໍ່ໃຫຍ່ ສອງເທົ່າໜຶ່ງ ເນາະ ຊື້ເຂົ້ານີ້ເດືອນໜຶ່ງມັນບໍ່ເບິດລ້ານດອກ. ແມ່ນແລ້ວພໍ່ໃຫຍ່. ເອີ ຊ່ຳສອງສາມປາກນີ້ນັ້ນ ເຂົ້າອັນໂລໜຶ່ງ 10,000 ກີບ ຄືຄູ່ມື້ນີ້ ໂອ້ຍ ລ້ານໜຶ່ງກໍໄດ້ຫຼາຍໂລເນາະພໍ່ໃຫຍ່ເນາະ. ໂອ້ຍ ເປັນກະສອບແລ້ວ ຊ່ຳຊິກິນແລ້ວບັດນີ້. ນັ້ນປານໃດນະ. ໂອ້ຍ ໂອ້ຍ ແດດນີ້ກູ ເດ້ ແດດອັນນີ້ນີ້ ເດ້ ແດດອອກມາແລ້ວ ນີ້ນະ. ຍັງໄງແຕ່ບໍ່ແດດ ພໍດີເລີຍ ເຈົ້າກໍຕົກກ້າໃໝ່. ໂອ້ຍ ບັດຕົກກ້າບໍ່ມີນ້ຳ ອັນ ໄປແມ່ ໄປເຮັດກິນຊັ້ນ ຂອງກິນມີຢູ່ໃນຕູ້ ກິນແລ້ວກໍມາ ຊິຕົ້ມກໍຕົ້ມ ເອົາບໍ່ແຫຼະ ກິນແລ້ວກໍມາ. ໄປແມ່ ໄປເຮັດກິນໄວ້ເພິ່ນ ກິນແລ້ວ ບັດຕອນເຊົ້າຕອນເພນນີ້ເດ້ ຍັງບໍ່ໄດ້ກິນ ຕອນເພນແລ້ວກິນແລ້ວກໍມາ ເພນ ປາອັນນັ້ນແຫຼະ ຂ້ອຍຊື້ມາວານນີ້ ຄົວແລ້ວດອກ ນ້ອງຊາຍຄົວເຊົ້ານີ້. ຄົວແລ້ວມັນກໍເອົາເຂົ້າຕູ້ຫັ້ນໄວ້. ພໍ່ໃຫຍ່ໄດ້ມີແລ້ວບໍ່ຊັ້ນແນວກິນ? ຮະ? ພໍ່ໃຫຍ່ມີແລ້ວບໍ່ຊັ້ນແນວກິນ? ເອົາອັນນີ້ຢູ່ໃນກະຊາມເດ້ ຂ້ອຍກິນ. ເອີ ເຂົາມີ ແລ້ວ ບໍ່ຍາກດອກ ກິນແລ້ວແລ້ວກໍມາເນາະ. ນ້ອງຊາຍເຮັດແລ້ວກັບເຂົາເອົາມາສົ່ງຂ້ອຍເດ້. ເອີ ກິນບໍ່ເບິດອີກຜູ້ດຽວ. ໝໍນັ້ນນັ້ນ ແມ່ນແລ້ວພໍ່ໃຫຍ່ ຍັງຫຼາຍຢູ່ນະ. ບັກຈັນນັ້ນ ຄັນປັ່ນເຂົ້າແລ້ວແລ້ວ ມັນກໍໃຫ້ໂທບອກມັນ ມັນຊິມາເອົາຂຶ້ນເລົ້າໃຫ້. ແລະເຂົ້າເກົ່ານະ ຂ້ອຍໃຫ້ມັນເອົາລົງມ້ຽນເບິດ ເອົາລົງແລ້ວເອົາໄປມ້ຽນຢູ່ເຮືອນຕ່ຳພຸ້ນ. ໄປມ້ຽນພຸ້ນເບິດ ຂ້ອຍຊິຂາຍເບິດນະ ເຂົ້າ 20 ສອບນັ້ນ. ກໍສະໜຸກເອົາໄປ ຂາຍ ບໍ່ມ້ຽນດອກ. ຮະ ກໍຊັ້ນກໍຢາກເອົາໄປຂາຍນຳບາດນີ້. ໂອ້ຍ ຂາຍກໍໄດ້ຢູ່ນຳພໍ່ໃຫຍ່ກ່ອນແລ້ວ ເອົາຂາຍຕົວເກົ່ານັ້ນ ຊິເອົາມ້ຽນໄປຈັງແຫຼະ. ຊາວສັນຢາກຂາຍເຂົ້າພໍ່ໃຫຍ່ກໍໂຢ ໄດ້ຢູ່ນຳພໍ່ໃຫຍ່ແລ້ວໄປຂາຍເຂົ້າລາວ. ຂາຍໂລດນະ ເນາະພໍ່ໃຫຍ່ເນາະ. ຂ້ອຍບໍ່ຢ້ານຂາຍດອກ ນະ ເຫັນ ເອົາໄປຂາຍໂລດ. ຂາຍແລ້ວກໍໄດ້ມາດູແລພໍ່ໃຫຍ່ເນາະ. ເຂົ້າໃໝ່ເລີຍເນາະພໍ່ໃຫຍ່ເນາະ ຊິຂຶ້ນເລົ້າ. ໄປເບິ່ງດູຫັ້ນ ຂ້ອຍອັນສີ ອັນຂ້ອຍອັນນັ້ນ ສີເຂົ້າໃໝ່ບໍ່ພໍ່ໃຫຍ່? ສີ ຫາກະສີມາ ຫວ່າງ 50 ໂລແຫຼະ ຂ້ອຍເອົາມາໃສ່ກະຖາງມ້ຽນ. ເຂົ້າໃໝ່ບໍ່ ຫຼືເຂົ້າເກົ່າ? ເຂົ້າໃໝ່ແລ້ວ ເຂົ້າເກົ່າຂ້ອຍກິນມັນບໍ່ແຊບ ແລ້ວມັນອັນນັ້ນແຫຼະ ຂ້ອຍສີເຂົ້າໃໝ່ມາກິນບາດນີ້. ໂອ້. ຂ້ອຍເອົາເຂົ້າມາແລ້ວຂ້ອຍກໍຕີບາດນີ້ ຕີໄດ້ສອງກະສອບ ສອງກະສອບເຂົ້າເປືອກ. ເອົາມືຕີເຂົ້າເອົາບໍ່? ຕີເຂົ້າ ເອົາບໍ່? ຕີບາດນີ້ແລ້ວ ຕີລົງໃສ່ແປ້ນໃສ່ໄມ້ນີ້ແຫຼະ. ຕີແລ້ວຂ້ອຍກໍຫາຍໃສ່ກະສອບ ຂ້ອຍກໍໄປສີ. ໄດ້ຈັກສອບພໍ່ໃຫຍ່ຕີເອົານະ? ໄດ້ 50 ໂລ ເຂົ້າສອງສອບນັ້ນ 50 ໂລເຂົ້າສານ. ເກັ່ງແລ້ວເນາະ ຕີຮອດເຂົ້າ. 50 ໂລເຂົ້າສານ ແລ້ວຂ້ອຍກໍເອົາມາໃສ່ກະຖາງຫັ້ນ. ຫາໂທມາອີກແລ້ວ ຕ້ອງສາຍເຂົ້າຕະຫຼອດເນາະ ຄົນມີວຽກມີງານນີ້. ເອີ ແນວໃດ? ຮະ? ອ້ອຍດຳມັນກັນກິນຂົມນຳບໍ? ແມ່ນແທ້ ມັນຢູ່ໄກປານໃດ? ແລະ ສົມມຸດວ່າມັນໃຫ້ໄປເອົານຳກັນ ແລະ ອອກເງິນອັນຄ່າລົດຊະບໍ່ດຽວນີ້ນະ? ຫຼາຍປານໃດອອກເງິນນັ້ນ? ມັນຢູ່ໃສໝໍນັ້ນ ໃຫ້ມັນມາຫາເຕັງນີ້ ເຕັງຊິອອກຜູ້ດຽວດອກເງິນລ້ານກີບນັ້ນ ຄັນມັນເວົ້າແທ້ນັ້ນ. ເອີ ໄປຊິໂນກໍໄປ ໃຫ້ເຕັງເຊົາຫົວເຂົ່າເຕັງນີ້ກ່ອນ ໄປພົບກັນກັບມັນນັ້ນ ມັນຢູ່ບ້ານໃດເມືອງໃດ ຊື່ມັນແນວໃດ? ເອີ ບໍ່ເຫັນໜ້າມັນກໍໄປ ບໍ່ແມ່ນເຮົາຊິເອົາຝາກໄປໃຫ້ມັນໂລດ ເຮົາກໍບໍ່ຝາກ ແລະເງິນກໍບໍ່ເຫັນໜ້າມັນຊະກ່ອນ. ເຕັງຢາກຮູ້ຈັກວ່າມັນນັ້ນບ້ານໃດເມືອງໃດ ຢູ່ເມືອງໃດບ້ານໃດນັ້ນນາ ຊື່ມັນແນວໃດນັ້ນລະ ເຕັງໃຫ້ໂລດເງິນກໍໄດ້. ຄັນຮູ້ຈັກມັນຄັກແນ່ແນວນັ້ນ ເຕັງບໍ່ຢ້ານມັນຕົ້ມເຕັງດອກ ເງິນຊ່ຳລ້ານກີບນັ້ນ. ຂໍແຕ່ມັນບອກເຕັງແຈ້ງແລ້ວ ຄັນວ່າມັນນັ້ນຊິຕົ້ມເຕັງ ກໍມັນສັ່ງເມຍມັນຊະກ່ອນ ສັ່ງພໍ່ມັນຊະກ່ອນ ບັກອັນນັ້ນນັ້ນ ເຕັງຮູ້ຈັກຊື່ມັນແລ້ວນະ ເຂົ້າໃຈແລ້ວບໍ່? ເອີ ໃຫ້ມັນສັ່ງໂລດພໍ່ມັນນັ້ນ ກັບອີຕາກ້ອນນີ້ນັ້ນ. ຢ້ານມັນໄປບໍ່ທັນຫັ້ນນາ. ເວົ້າບໍ່ໄດ້ ໂຕກໍຊິຮູ້ຈັກພາຍໃນເຕັງນັ້ນ ແນ່ ເຕັງເວົ້າປານນີ້ແຫຼະ ຢ່າມັນ ມັນຢາກເປັນໄດ້ຕາຍກໍຢ່າດອກ ນີ້ບາຍຄໍມັນໂລດ ມັນຢາກໄດ້ເງິນລ້ານໜຶ່ງ ເຕັງບໍ່ໃຫ້ໝູ່ໂຕເສຍດອກເງິນລ້ານນັ້ນ ເຕັງນີ້ເສຍຜູ້ດຽວ ເຕັງບໍ່ຢ້ານເສຍດອກ ຄະແນນມັນໄດ້ອີ່ຫຼີນັ້ນ ຮະ ອັນໃດ ເອົາແລ້ວ ກໍບໍ່ແລ້ວ ພາຍໃນຫວ່າງສອງສາມມື້ນີ້ແຫຼະເຮີ້ຍ ມັນຍັງຄູ່ບໍ່ໄດ້ນັ້ນ ມັນຍັງເຈັບຢູ່ນີ້ ລົມ ບອກເຂົາໂລດ ບອກເຂົາໂລດ ໃຫ້ມັນຂຶ້ນມາຫາເຕັງບໍ່ໄດ້ບໍ ຮະ ການມັນເຮັດການໄປຫຍັງ ມັນນາຍ ນາຍຫຍັງມັນນັ້ນ ນາຍຮ້ອຍ ນາຍພັນບໍ ໂອ້ຍ ຮັບຈ້າງມັນຊິມີບັນຫາຫຍັງ ຮັບຈ້າງນັ້ນ ມາຫາເຕັງນີ້ໂລດ ມັນຮັບເດືອນໜຶ່ງເທົ່າໃດ ວັນໜຶ່ງຫຼາຍປານໃດ ເຕັງຊິໃຫ້ມັນດອກ ບັກອັນນັ້ນນັ້ນ ແຄ່ຊິຕົວະເຕັງນັ້ນ ຫື ບໍ່ຍາກ ບໍ່ຍາກ ຊັ້ນ ເອົາ ບອກມາໂລດກໍໄດ້ ໂທລະສັບເພິ່ນກໍຊ່ອງຊ່ຳໜ່ວຍ ກອງຢູ່ເນາະ ເອົາ ສີ່ໜ່ວຍ ຮະ ຈັບພັດນີ້ສາມນີ້ ນັ້ນ ເຫັນບໍ່ ຊິເວົ້າອັນນັ້ນພຽງນີ້ ໃຫ້ໃຊ້ ຄົນມີເງິນນີ້ ໂທລະສັບກໍຫຼາຍ ເອົາແລ້ວ ບໍ່ເຫັນບິກໃຊ່ບໍ່ພໍ່ໃຫຍ່? ຮະ? ຫາໂທລະສັບ ບໍ່ເຫັນບິກໃຊ່ບໍ່? ບໍ່ ຈັກມັນຢູ່ໃນໃສ ອັນເພິດນີ້ນະ ດຽວເຈົ້າຈັບ ຈັບພັດນີ້ສາມໜ່ວຍນີ້ ຈັກໃນໃສໜ່ວຍໜຶ່ງ ຢູ່ນີ້ບໍ່? ວ່າຢູ່ໃນນີ້ແຫຼະ ມັນມີຄົນເອົາໄປແລ້ວບໍ່ພໍ່ໃຫຍ່? ໃຜບໍ່ຂຶ້ນເຮືອນຂ້ອຍນະ ອັນສະເພາະຄັນຂ້ອຍໜີແລ້ວນະ ເວົ້າແລ້ວ ຂ້ອຍເວົ້າຊື່ໆແຫຼະ ນີ້ເດ້ນີ້ ໃຜກ້າຂຶ້ນກໍກ້າຕາຍໂລດແຫຼະ ໂອ້ ຂ້ອຍບອກແຈ້ງໂລດແຫຼະ ຄັນຂ້ອຍໜີນັ້ນ ຂ້ອຍບໍ່ໄດ້ອຳແຫຼະ ອັນເຮືອນອັນນີ້ນະ ນອກຈາກພໍ່ໃຫຍ່ບອກວ່າໄປເອົາອັນນັ້ນເດີ ໄປເອົານີ້ເດີນະພໍ່ໃຫຍ່ເນາະ ຟັງເບິ່ງ ມັນບອກເບີໂທນີ້ ຊິໂທໃສ່ໝໍນີ້ ຂ້ອຍນັ້ນບໍ່ແມ່ນເວົ້າວ່າຂີ້ຄຸຍດອກ ໃຫ້ຢ້ານ ຂ້ອຍບໍ່ຢ້ານ ຢ້ານຄົນນັ້ນ ຄວາມເວົ້ານີ້ໃດ ຄັນເວົ້າການສິນທຳຕໍ່ກັນນັ້ນ ຂ້ອຍບໍ່ແມ່ນຂ້ອຍຊິມັກຕົວະ ມັນບອກມາໂລດເບີໂທນີ້ ອາໂລ ບອກມາ ກ່ອນເດີ ພໍກ່ອນເດີ ໄດ້ແລ້ວ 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 ຊື່ມັນແນວໃດ? ບໍ່ຍາກ ບໍ່ຍາກ ເຕັງຖາມເອງ ເຕັງຊັ້ນ ໂທລະສັບ.